ກັນ. 2 ເດືອນຕໍ່ມາ ຜົມເຫັນໂຮງພະຍາບານແຫ່ງໜຶ່ງຕິດປະກາດຮັບພະນັກງານ ຈຶ່ງເຂົ້າໄປຂຽນໃບສະໝັກໄວ້. ໄມ່ໜ້າເຊື່ອ ພຽງ 1 ສັບດາຕໍ່ມາ ມີໂທລະສັບມາຫາ ຖາມວ່າຜົມພູດພາສາຝຣັ່ງເສດໄດ້ໄໝ? ຜົມຕອບວ່າໄດ້ ຈຶ່ງໄດ້ນັດສຳພາດ ແລະ ຜ່ານການສຳພາດຢ່າງງ່າຍດາຍ. ເປັນງານພາດທາມ ເຣດທຳງານເປັນຄັ້ງຄາວ ຄ່າແຮງ 10 ດອນລາຕໍ່ຊົ່ວໂມງ ໃນຂະນະທີ່ງານໂຮງງານທົ່ວໄປຕອນນັ້ນໄດ້ພຽງ 5 ດອນລາ ທຳໃຫ້ຜົມດີໃຈມາກ. ຜົມຂະຫຍັນທຳງານຢ່າງເຕັມທີ່ ເພາະມີເປົ້າໝາຍຢາກຊື້ລົດ. ເມື່ອໂຮງພະຍາບານໂທມາເມື່ອໄຫຼ່ ກໍໄປທຳງານທັນທີ. ແຕ່ຫຼັງຈາກຜ່ານໄປ 5 ເດືອນ ເລີ່ມຮູ້ສຶກເໜື່ອຍລ້າ ເພາະງານຄືການດູແລຜູ້ປ່ວຍຕິດຕຽງ. ວັນໜຶ່ງຕ້ອງຮັບຜິດຊອບເຖິງ 8 ເຖິງ 10 ຄົນ. ແມ້ງານຈະໜັກ ແຕ່ລາຍໄດ້ດີ ແລະ ສະປອນເຊີກໍດີໃຈໃນຄວາມພະຍາຍາມຂອງຜົມ. ຕໍ່ມາຜົມຈຶ່ງຂໍຍ້າຍໄປຢູ່ໃນເມືອງໃກ້ກັບນ້ອງຊາຍຂອງພັນລະຍາ ເພື່ອຄວາມສະດວກໃນການທຳງານ. ແຕ່ສະປອນເຊີຮູ້ສຶກໄມ່ຄ່ອຍສະບາຍໃຈ ເພາະຄິດວ່າພວກເຮົາໄມ່ພໍໃຈ. ຜົມຈຶ່ງອະທິບາຍຢ່າງຊັດເຈນວ່າ ບ້ານຫຼັງນີ້ຄວນໃຫ້ຄອບຄົວໃໝ່ທີ່ເພິ່ງມາເຖິງໄດ້ຢູ່ແທນ ແລະ ເງິນຊ່ວຍເຫຼືອກໍຄວນສົ່ງຕໍ່ໃຫ້ຜູ້ອື່ນ. ຄວາມຊົງຈຳວັນແລກໃນປະເທດແຄນາດາ ວັນທີ 16 ຕຸລາຄົມ 1986 ເປັນວັນທີ່ຜົມໄມ່ມີວັນລືມ. ວັນນັ້ນຄອບຄົວຂອງຜົມເດີນທາງມາເຖິງສະໜາມບິນມິຣາເບລ ໃນຈັງຫວັດຄວີເບັກ ປະເທດແຄນາດາ. ທັນທີທີ່ກ້າວອອກຈາກສະໜາມບິນ, ລົມໜາວກໍພັດມາຕ້ອນຮັບ. ນັ້ນເປັນຄັ້ງແລກໃນຊີວິດທີ່ຜົມໄດ້ສຳຜັດຄວາມໜາວຂອງທະວີບອາເມລິກາເໜືອ. ໃບໄມ້ສີເຫຼືອງປົກຄຸມໄປທົ່ວ. ມັນສວຍງາມ, ແຕ່ກໍແປກຕາມາ. ລູກໆຂອງຜົມຖາມດ້ວຍຄວາມສົງໄສວ່າ ປະເທດນີ້ໃບໄມ້ເປັນສີເຫຼືອງແບບນີ້ທັງປີເລີຍຫຼື? ວັນນັ້ນມີນ້ອງຊາຍ, ນ້ອງສະໃພ້ ແລະ ສະປອນເຊີມາຮັບພາພວກເຮົາໄປເຖິງບ້ານທີ່ອົບອຸ່ນ ແລະ ປອດໄພ. ບ້ານຫຼັງນັ້ນສະປອນເຊີເຊົ່າໄວ້ໃຫ້ ພ້ອມເງິນຊ່ວຍເຫຼືອ 250 ດອນລາຕໍ່ສັບດາ. 2 ສັບດາຕໍ່ມາ ພວກເຮົາເລີ່ມຈັດການເອກະສານສົ່ງລູກເຂົ້າຮຽນ ແລະ ຫາທີ່ຮັບລ້ຽງເດັກສຳລັບລູກເລັກສອງຄົນ. ລູກສາວຄົນໂຕອາຍຸ 8 ປີ ໄດ້ເຂົ້າຮຽນໃນໂຮງຮຽນພາສາຝຣັ່ງເສດ. ພັນລະຍາຂອງຜົມໄດ້ໄປຮຽນພາສາທີ່ລັດຖະບານຈັດໃຫ້ ພ້ອມທັງໄດ້ຮັບເງິນຊ່ວຍເຫຼືອລະຫວ່າງຮຽນ. ທຳໃຫ້ຜົມຮູ້ສຶກແປກໃຈມາກວ່ານີ້ຄືປະເທດທີ່ພັດທະນາແລ້ວຈິງໆ. ສ່ວນຕົວຜົມສາມາດພູດພາສາຝຣັ່ງເສດໄດ້ບ້າງຕັ້ງແຕ່ຢູ່ລາວ, ແຕ່ຍັງໄມ່ມີງານທຳ. ສະປອນເຊີແນະນຳໃຫ້ພັກຜ່ອນ 1 ປີກ່ອນຄ່ອຍຫາງານ, ແຕ່ຜົມຢູ່ເສີຍໄມ່ໄດ້. ທຸກວັນຈຶ່ງອອກໄປເດີນຫາງານຕາມຮ້ານຄ້າ ແລະ ສະຖານທີ່ຕ່າງໆ, ພ້ອມກັບພາພັນລະຍາໄປສົ່ງທີ່ໂຮງຮຽນ, ເພາະຕ້ອງຕໍ່ລົດເມຫຼາຍຕໍ່. ໃນຊ່ວງເວລານັ້ນ, ຄວາມຮູ້ສຶກມີທັງຄວາມທຸກ ແລະ ຄວາມຫວັງປະປົນກັນ. 2 ເດືອນຕໍ່ມາ, ຜົມເຫັນໂຮງພະຍາບານແຫ່ງໜຶ່ງຕິດປະກາດຮັບພະນັກງານ, ຈຶ່ງເຂົ້າໄປຂຽນໃບສະໝັກໄວ້. ໄມ່ໜ້າເຊື່ອ, ພຽງ 1 ສັບດາຕໍ່ມາ, ມີໂທລະສັບມາຫາ, ຖາມວ່າຜົມພູດພາສາຝຣັ່ງເສດໄດ້ໄໝ? ຜົມຕອບວ່າໄດ້, ຈຶ່ງໄດ້ນັດສຳພາດ ແລະ ຜ່ານການສຳພາດຢ່າງງ່າຍດາຍ. ເປັນງານພາດທາມ, ເຣດທຳງານເປັນຄັ້ງຄາວ, ຄ່າແຮງ 10 ດອນລາຕໍ່ຊົ່ວໂມງ, ໃນຂະນະທີ່ງານໂຮງງານທົ່ວໄປຕອນນັ້ນໄດ້ພຽງ 5 ດອນລາ, ທຳໃຫ້ຜົມດີໃຈມາກ. ຜົມຂະຫຍັນທຳງານຢ່າງເຕັມທີ່ ເພາະມີເປົ້າໝາຍຢາກຊື້ລົດ. ເມື່ອໂຮງພະຍາບານໂທມາເມື່ອໄຫຼ່ ກໍໄປທຳງານທັນທີ. ແຕ່ຫຼັງຈາກຜ່ານໄປ 5 ເດືອນ ເລີ່ມຮູ້ສຶກເໜື່ອຍລ້າ ເພາະງານຄືການດູແລຜູ້ປ່ວຍຕິດຕຽງ. ວັນໜຶ່ງຕ້ອງຮັບຜິດຊອບເຖິງ 8 ເຖິງ 10 ຄົນ. ແມ້ງານຈະໜັກ, ແຕ່ລາຍໄດ້ດີ ແລະ ສະປອນເຊີກໍດີໃຈໃນຄວາມພະຍາຍາມຂອງຜົມ. ຕໍ່ມາຜົມຈຶ່ງຂໍຍ້າຍໄປຢູ່ໃນເມືອງໃກ້ກັບນ້ອງຊາຍຂອງພັນລະຍາ ເພື່ອຄວາມສະດວກໃນການທຳງານ. ແຕ່ສະປອນເຊີຮູ້ສຶກໄມ່ຄ່ອຍສະບາຍໃຈ ເພາະຄິດວ່າພວກເຮົາໄມ່ພໍໃຈ. ຜົມຈຶ່ງອະທິບາຍຢ່າງຊັດເຈນວ່າ ບ້ານຫຼັງນີ້ຄວນໃຫ້ຄອບຄົວໃໝ່ທີ່ເພິ່ງມາເຖິງໄດ້ຢູ່ແທນ ແລະ ເງິນຊ່ວຍເຫຼືອກໍຄວນສົ່ງຕໍ່ໃຫ້ຜູ້ອື່ນ. ຄວາມຊົງຈຳວັນແລກໃນປະເທດແຄນາດາ ວັນ ເປັນໃດພີ່ນ້ອງ? ຊີວິດຈິງຂອງລຸງສຸນທະລາ ຫາກໍຮອດຕອນ 3 ເດີ, ຕອນລະ 3 ນາທີ. ເປັນຕອນລະ 3 ນາທີ. ສະບາຍດີນ້ອງລັດດາວອນ. ຫາກໍໄດ້ຮອດຕອນທີ 3 ແລະ ຊີວິດຢູ່ໃນການາດາສ່ວນໃຫຍ່ຈະເລົ່າໃຫ້ໝົດ, ຈະເລົ່າໃຫ້ໝົດເນາະ. ແປັບດຽວ ຂໍອີກອັນໜຶ່ງເນາະ. ຂໍ ເອົາຟັງເພງຖ້າເນາະ, ຂໍມີເວລາໜ້ອຍໜຶ່ງ ດຽວມາ 2 ນາທີ, ຂໍ 2 ນາທີເດີ. ແສງທອງ ນົກບິນຂ້າມຟ້າ ມອງເຫັນທຸ່ງນາໄກ ບ້ານເຮົາເຄີຍຢູ່ ຮິມຝັ່ງນ້ຳໃສ ສຽງຫົວໃຈຍັງຮ້ອງ ຮຽກຫາບ້ານເກົ່າ ຍາມລົມພັດຜ່ານ ກິ່ນດິນບ້ານນາ ຮອຍຈຳວັນເກົ່າ ຍັງຢູ່ໃນໃຈ ພີ່ນ້ອງລາວເອີຍ ເຖິງໄກບ້ານນາ ແຕ່ໃຈເຮົາຍັງຜູກກັບແມ່ນ້ຳໂຂງ ໂອ້ເດ ແມ່ນ້ຳໂຂງເອີຍ ເຈົ້າໄຫຼຜ່ານເມືອງເຮົາມານານ ໂອ້ເດ ຮິມໂຂງບ້ານເຮົາ ເຖິງຊິໄປໄກ ໃຈກະຍັງຈຳ ໂອ້ລະນໍ ຮິມໂຂງບ້ານເຮົາ ສຽງແຄນຍັງເວົ້າເລື່ອງລາວຄົນລາວ ເຖິງໂລກຊິກວ້າງປານໃດກະຕາມ ລູກຫຼານລ້ານຊ້າງ ບໍ່ລືມແຜ່ນດິນ ໂອ້ເດ ລົມໂຂງຍັງພັດຄືເກົ່າ ສຽງແຄນຍັງເວົ້າ ຄິດຮອດບ້ານເຮົາ. ບາດນີ້ໄດ້ແລ້ວພີ່ນ້ອງ ມາແລ້ວເດີ ບາດນີ້ເດີ ເຂົ້າມາແລ້ວ. ເມື່ອກີ້ນີ້ເປີດເພງໃຫ້ຟັງ ແລ້ວກໍປະຫວັດຂອງຂ້າພະເຈົ້າຫາກໍໄດ້ສາມຕອນເດີພີ່ນ້ອງເດີ. ຕິດຕາມຄວາມຈິງຂອງລຸງສຸນທະລາ ເຖິງແມ່ນຈະຫຍໍ້ ເຖິງແມ່ນຈະຕັດສັ້ນໆກໍຕາມເນາະ ພີ່ນ້ອງເນາະ ແຕ່ວ່າເປັນຕອນ ເປັນຊີວິດຈິງຂອງລຸງສຸນທະລານັ້ນແຫຼະ ຈະເລົ່າອອກມາໃຫ້ຟັງລະອຽດພໍສົມຄວນ. ໄດ້ເລົ່າແລ້ວວ່າໜີມາຈັ່ງໃດຫັ້ນກໍເລົ່າແລ້ວເນາະ ສາເຫດຫັ້ນນະ ລູກຫຼານຜູ້ຢູ່ປະເທດລາວບໍ່ຮູ້ຈັກສາເຫດຫັ້ນນະ ກໍໄດ້ເວົ້າແລ້ວສາເຫດຫັ້ນນະ ວ່າມັນເປັນແນວໃດ. ສະບາຍດີນ້ອງທະນະພອນ ສະບາຍດີປຸລະ ສະບາຍດີນ້ອງລັດດາວອນ ເບິດທຸກຄົນທຸກທ່ານເດີພີ່ນ້ອງ ມົນ ສົມຊາຍ ແລະກະບາບູ ບີບູເນາະ ສະຕາ ສອນ ເຈຍແກ້ວ ເບິດທຸກທ່ານເດີພີ່ນ້ອງເດີ 60 ທ່ານ. ມື້ນີ້ເປັນວັນເສົາ ໄປທາງໃດກັນມື້ນີ້ຄືອັນນັ້ນແທ້ເນາະ. ເອົາເຂົ້າລາຍການເພງເຮົາກ່ອນເນາະ ເອົາເພງຊາດກ່ອນມື້ນີ້ນະ ຊ້າໆ ໄປຊ້າໆເນາະ ເພາະວ່າຮ້ອງເພງອື່ນກໍຮ້ອງແລ້ວ ເພງຊາດບໍ່ໄດ້ຮ້ອງບໍ່ໄດ້ເດ້ເນາະ. ເອົາ ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄຸນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບ້ານເຖົ້າທຸກກັນ. ເອົາ ຂອບໃຈເດີພີ່ນ້ອງເດີ. ເອົາຢ່າງເລັ່ງລີບ ຮ້ອງເພງຊາດກໍໄດ້. ມາມື້ນີ້ພີ່ນ້ອງເຮົາກໍເວົ້າກັນແບບສະບາຍໆເນາະ. ສະບາຍດີດອຈິກ ສະບາຍດີສຳລານ ເວົ້າກັນແບບສະບາຍ. ປະເດັນຂອງເຮົາມື້ນີ້ ລາວນອກລາວໃນ ຈະຜິດກັນໄປຮອດມື້ໃດ? ຈະໃຫ້ແກວໃຫ້ຈິກ ມາຍຸຍົງໃຫ້ເຮົາເຂັ່ນຂ້າກັນໄປເຖິງມື້ໃດພີ່ນ້ອງ? ມື້ໃດຊິຕື່ນ? ມື້ໃດຊິຕື່ນວ່າຊັ້ນໄປ? ມື້ໃດຊິເຂົ້າໃຈວ່າເຂົາຍົວະໃຫ້ເຈົ້າຂ້າກັນເອງ ແລະເຂົາມາເອົາສົມບັດເຈົ້າ? ລາວໃນຄັນວ່າເກັ່ງກໍປົກປ້ອງບໍ່ໄດ້. ລາວນອກກໍໄປນອນເສີຍຢູ່ຕ່າງປະເທດ ເພາະວ່າຄຽດໃຫ້ລາວໃນ ຄຽດໃຫ້ພວກຢູ່ໃນນັ້ນໄລ່ໜີຕີສົ່ງວ່າຊັ້ນໄປ. ຄຽດ ຮ້ອງໃຫ້ກັບມາວາກໆ ມາເດີ ມາສ້າງເມືອງລາວເດີ ມາແປງເມືອງລາວເດີ ມາສ້າງສາພັດທະນາ ມາລົງທຶນເດີ. ຜູ້ໃດກໍບໍ່ໄດ້ຍິນ. ໄດ້ຍິນກໍສ່ວນນ້ອຍ ພວກບໍ່ມີເລືອດມີຢາງແລ້ວຈັ່ງໄປ. ພວກເຂົາມີເລືອດມີຢາງ ພວກເຂົາມີຄວາມຄິດ ເຂົາບໍ່ໄປແມ່ນບໍ່ທ່ານສຳລານ? ເຂົາບໍ່ເປັນບ້າຊິໄປຕາຍ ເຂົາບໍ່ເປັນບ້າຊິໄປໃຫ້ເຈົ້າຕົວະເອົາເງິນເຂົາ ເຂົາບໍ່ເປັນບ້າໃຫ້ເຈົ້າໄປຂົ່ມເຫງເຕັງເຕັກເຂົາອີກ. ເຂົາໜີວິດແລ້ວ ເຂົາບໍ່ໄປເຂົ້າກົງອີກເດ້. ນົກທີ່ບິນອອກຈາກກົງໄປແລ້ວ ມັນຈະບິນກັບເຂົ້າກົງມັນຍາກເດີ ແມ່ນບໍ່ລະ? ຍາກເດ້. ນີ້ ພີ່ນ້ອງເຮົາຄິດວ່າຈັ່ງໃດ? ຂຽນຂຶ້ນມາ ຕັ້ງຄຳຖາມຂຶ້ນມາ ຮ້ອງມາເດີ ມາເດີ. ທອງລຸນກໍຮ້ອງ ສອນໄຊກໍຮ້ອງ ຜູ້ໃດກໍຮ້ອງ ພີ່ນ້ອງກໍຮ້ອງອີກ ມາ ເມືອງລາວຈະເລີນແລ້ວວ່າຊັ້ນ ພີ່ນ້ອງ. ລູກຫຼານຂ້າພະເຈົ້ານີ້ ໂອ້ຍ ລຸງບໍ່ມາຢາມເມືອງລາວບໍ່ວ່າຊັ້ນ ເມືອງລາວຈະເລີນແລ້ວໃດ໋ວ່າຊັ້ນ. ແມ່ນບໍ່ສູ? ຄັນມັນແມ່ນ ສູຄືຂໍເງິນກູຊັ້ນ ສູຈະເລີນ. ໂທດເດີວ່າກູວ່າມຶງນະ. ຂ້າພະເຈົ້າເກີດເລີຍວ່າ ລຸງຢູ່ພີ້ແລ້ວລຸງລະທຸກໃດ໋ວ່າຊັ້ນ. ແຕ່ລຸງຄືບໍ່ໄດ້ຂໍເງິນພວກເຈົ້າໃດ໋. ພວກເຈົ້າວ່າຈະເລີນແລ້ວ ພວກເຈົ້າຕົວະຕ້ອງຝາກເງິນໃຫ້ຂ້ອຍໃດ໋ ລຸງເວົ້າໃດ໋. ຫັ້ນ ແມ່ນເຂົາເວົ້າມາຈັ່ງໃດນະ? ເຂົາມີຫຍັງເຂົາຢາກອວດ ເຂົາຈັ່ງເວົ້າຈັ່ງຊັ້ນ. ເຂົາອວດວ່າເຂົາຈະເລີນ ອວດເມືອງລາວຈະເລີນແລ້ວໃດ໋ວ່າຊັ້ນ ບໍ່ມາຢາມບໍ່ວ່າຊັ້ນ. ຄຳນີ້ແຫຼະຄຳທີ່ວ່າ ມັນແປກຫູແປກຕາ ມັນບໍ່ໄດ້ເຂົ້າໃຈວ່າເປັນຫຍັງລຸງໂຕເອງຈັ່ງໜີໄປ ເປັນຫຍັງພໍ່ຕູ້ໂຕເອງຈັ່ງໜີໄປ ບໍ່ໄດ້ເຂົ້າໃຈເລີຍພີ່ນ້ອງເອີຍ. ເພິ່ນວ່າຄິດວ່າເຮົາໄປຫຼິ້ນໄປທ່ຽວບໍ? ຄິດວ່າເຮົາໄປຫຼິ້ນໄປທ່ຽວໄດ໋ເນາະ ທ່ານສຳລານ. ມັນລະເປັນແບບນັ້ນ. ດັ່ງນັ້ນຈຶ່ງຢາກສ້າງຄວາມເຂົ້າໃຈ. ຄົນລາວນອກໄປເໝືອນສາຍນ້ຳໄມ່ເຄີຍໄຫຼກັບ ແມ່ນແລ້ວ. ສະບາຍດີທອນ. ໃຫ້ລູກຫຼານລະບໍ່ເຂົ້າໃຈ. ບໍ່ເຂົ້າໃຈວ່າເຮົາໜີໄປຫຼິ້ນໄປທ່ຽວໃດ໋. ບໍ່ຄິດວ່າເຮົາໜີຕາຍ ບໍ່ຄິດວ່າເຮົາໜີເຈັບໜີປວດ. ສະບາຍດີພົນ. ລຸງລາວນອກກັບລາວໃນຂ້າກັນ ຜູ້ທີ່ໄດ້ຜົນປະໂຫຍດແມ່ນປະເທດອ້ອມຂ້າງ. ຄິດວ່າສອງລາວສະຫຼາດຫຼືໂງ່? ກໍໂງ່ຫັ້ນແຫຼ້ວ. ແຕ່ວ່າລາວນອກ ຄັນຊິວ່າເຂົາໂງ່ກໍບໍ່ໄດ້ ເຂົາໜີຕາຍ ກໍແປວ່າຜູ້ມີອຳນາດແຫຼະໂງ່ ແມ່ນບໍ່ພົນ? ລາວນອກເຂົາບໍ່ໄດ້ຢາກມາຂ້າເຈົ້າເດ້ ເຂົາໜີຕາຍ. ລອງແລ້ວທອນເອີຍ ເຂົາໜີຕາຍ ເຂົາພາຄອບຄົວເຂົາໜີ ກໍຄືລຸງຂຽນປະຫວັດໃຫ້ຟັງຫັ້ນແຫຼະເນາະ. ໄດ້ຟັງແລ້ວຕິ ລຸງເປີດໃຫ້ຟັງວ່າເຫດຜົນໜີນະ. ຄັນບໍ່ໄດ້ຟັງກໍຊິເປີດໃຫ້ອີກ ຊິໄດ້ເຂົ້າໃຈ. ເຫດຜົນວ່າໜີຈັ່ງໃດຫັ້ນນະ ມັນຕ້ອງເຂົ້າໃຈກັນເດ້ ມັນຈັ່ງໄດ້ເດ້. ແມ່ນຄວາມ ຄັນບໍ່ເປີດປະເທດ ຜູ້ໃດຊິກັບມາ? ອັນ ພົນເວົ້າ ອັນທ່ານສຳລານເວົ້າ ອັນນີ້ເຮົາຕ້ອງໂສກັນເດີຄຳນີ້ເດ້. ຕ້ອງໂສກັນຄຳນີ້ ບໍ່ທັນໄດ້ຟັງແມ່ນບໍ່? ເຫດຜົນລຸງກໍເອົາລົງແລ້ວ ເປັນສາມຕອນແລ້ວ ລຸງເອົາລົງນີ້ນະ. ລຸງເອົາລົງສາມຕອນ. ເວົ້າເປັນພາສາໄທໃດ໋. ອັນນີ້ມັນເປັນຝຣັ່ງເດ້.